ອັນນີ້ຄືທາງເຮົາມາເນາະ ທາງເຮົາມາກໍໄປເລື້ອຍໆ ນີ້ ມາເສັ້ນນີ້ເລີຍ ໄປແອວຂັນ ຊິລົງໝ່ອງນີ້ລະ ມັນຊິມີທາງແຍກຢູ່ທາງໜ້າ ແຖວນີ້ ເພາະວ່າມັນເປັນດ່ານ ເປັນດ່ານແລ້ວ ຖ້າເຮົາບໍ່ສັງເກດ ຊ່ວງນີ້ ຖ້າເຮົາໄປຕົງກໍຊິຮອດໄວ ຖ້າລາງຄົນກໍຊິໄປໂຄ້ງທາງພີ້ ສະນັ້ນແລ້ວລຳບາກເນາະ ຕ້ອງສັງເກດງ່າຍຄືມີ ແລະ ທາງບອກ ເປັນ ປີນີ້ເຂົາເຈົ້າຈູດປ່າຫຼາຍ. ຢູ່ນະຄອນຫຼວງວຽງຈັນຍັງວ່າ PM ໂອ້ຍ ແຕ່ວ່າອາຈານຢູ່ທາງນອກຈະບໍ່ໄດ້ຮັບຜົນກະທົບຫຼາຍເນາະ ແຕ່ວ່າຢູ່ໃນເມືອງຫັ້ນກໍຊິຮັບຜົນກະທົບຫຼາຍ ເພາະວ່າບວກກັບຄວັນລົດແດ່ ຄວັນນັ້ນແດ່ ອັນ ເປັນຈັ່ງໃດ? ໂອ້ ຫາກໍລົງມາບໍ່ຂະນ້ອຍ? ໂອ້ ທີມຂຶ້ນ ໄປຮອດໃສນີ້ ຮອດໃສນີ້? ໂອ້ ໂອ້ ຍັງມີນ້ຳຢູ່ບໍ່ຢູ່ເທິງ? ນີ້ ແມ່ນໆ ເຂົາເຈົ້າໄປຮອດໃສຂະນ້ອຍ? ເລີຍແອວຂັນໄປພຸ້ນ. ໂອ້ ຈັກຄືນຂະນ້ອຍໄປພຸ້ນ? ສອງສາມຄືນ. ໂອ້ ນ້ຳຊັນບໍ່ອຶດເນາະຂະນ້ອຍເນາະ. ໂອ້ ແຕ່ເຮົາຄວາມຊິຂຶ້ນ ເຂົາເຈົ້າລົງແລ້ວ ຊິໄດ້ລົງມາແຕ່ເຊົ້າເດ້ນີ້ເນາະ ຈັ່ງມາຮອດພີ້. ນຶກວ່າຄູບາອາຈານເຮົາຫຼົງທາງຊິດອກ ຄືວ່າຍ້ອນກັບ ທີ່ແທ້ເຂົາເຈົ້າພວມລົງມາ. ມາຊ່ວງນີ້ເບິ່ງຂ່າວແຜ່ນດິນໄຫວຢູ່ບໍ່? ໂອ້ໂຫ ເປັນໂຫດເນາະ. ກໍເບິ່ງ ທີແລກກໍບໍ່ໄດ້ເບິ່ງຄັກດອກ ມາເບິ່ງຍ້ອນເບິ່ງອັນນັ້ນ ໂອ້ ຫີນຊາຍ ຊາຍຂາວ. ວ່າແຕ່ຈູດ ໂອ້ ຫຍ້າມັນຂຶ້ນໄດ້. ຫຍ້າມັນບໍ່ຕາຍ ຂຶ້ນມາໃໝ່. ແຕ່ວ່າຕົ້ນໄມ້ນີ້ຕິ ເຂົາເຈົ້າຈູດ. ແຖວນີ້ແຫຼະມັກຊິຫຼົງທາງ ຖ້າລົງມາແຫຼະ ຕົວນັ້ນມັນຊິມີທາງຫຼາຍແຍກຢູ່ທາງໜ້ານີ້. ນີ້ ຄູບາອາຈານມັກຊິລົງໄປ ແຕ່ເຂົາໄປທາງພຸ້ນເລີຍ ແຕ່ກໍຖືກຢູ່ ແຕ່ມັນໂຄ້ງ ແບບວ່າຍ່າງໄປແລ້ວ ໄປກ່ອນກໍໄດ້. ບໍ່ໄດ້ສັງເກດທາງເຮົາຊິລົງເນາະ ລົງນີ້ ແວັກເຂົ້າມານີ້ ແລ້ວກໍເພີນໄປພຸ້ນເລີຍແຫຼະນີ້ ທາງເຂົ້າມາ ຄູບາອາຈານກໍບໍ່ສັງເກດກໍໄປ. ມານີ້ແລ້ວບັດນີ້ ທາງຍ່າງກັບທາງລົດ ນີ້ກໍສັງເກດນີ້ເນາະ. ບາງຄົນແບບວ່າບໍ່ສັງເກດນະ ຍ່າງຄຸຍໄປ ຍ່າງໄປມັນກໍເພີນໄປ. ກະຊິໄປທາງພຸ້ນ ກະຖືກຄືກັນ ແຕ່ມັນໂຄ້ງ ກະຊິຮອດ. ໂອ້ ໃຄບໍ່ໄດ້ແບກເປ້ ຄັນແບກເປ້ນະ ໂອ້ ສົງໄສບີແຂ່ງປັ່ນເລີຍລະ ເປັນຕະຄິວ. ວ່າເຮົາບໍ່ໄດ້ອອກກຳລັງກາຍດົນແລ້ວ. ນີ້ເນາະ ມັນຊິເປັນດ່ານໜ້ອຍໜຶ່ງ ລາງເທື່ອເຮົາກະຈັກໄປທາງໃດ ເທື່ອກະໄປທາງພີ້ ເທື່ອກະມາທາງພີ້ ບໍ່ໄດ້ສັງເກດວ່າທ່ອງທ່ຽວເຮົາກະໄກ. ນີ້ ສະແດງມັນຊິເປັນດ່ານແບບນີ້ໝົດ. ຖ້າເຮົາບໍ່ສັງເກດຄັກ ຊິມັກຫຼົງລະ. ຖ້າສັງເກດກໍບໍ່ມີບັນຫາ. ຕາເວັນຂຶ້ນ. ນີ້ແຫຼະ ບາງເທື່ອກໍໄປທາງພີ້ເດ້ ໄປທາງພີ້ມັນກໍຊິໂຄ້ງ ເຮົາບໍ່ສັງເກດ ແຕ່ວ່າສ່ວນຫຼາຍເຂົາຊິລົງໝ່ອງນີ້ແຫຼະ. ແຕ່ວ່າທາງນີ້ມັນໃຜສັງເກດບໍ່ຄັກກະ ຄິດວ່າຊິບໍ່ແມ່ນທາງເນາະ. ນ້ອງໂອກໍໄປຫຼາຍເທື່ອ ກໍຍັງຫຼົງຢູ່. ວ່າດົນໆໄປເທື່ອໜຶ່ງເດ້ ຈັ່ງຊີ້ແຫຼະ. ແຕ່ກ່ອນຕົ້ນໄມ້ຍັງມີກະຊິບໍ່ຫຼົງ ເພາະເຂົາເຈົ້າຈູດຈັ່ງຊີ້ ຕົ້ນໄມ້ມັນກະຫາຍ ແຕ່ມັນກະປ່ຽນສີ. ແຕ່ວ່າຊ່ວງນີ້ໃຄແດ່ ເຫັນເຂົາເຈົ້າເຮັດສັນຍະລັກຫຼາຍຂຶ້ນ ໂດຍສະເພາະຂວດນ້ຳເຂົາເຈົ້າກໍໃສ່ ບໍ່ໄດ້ຖິ້ມໃສ່ອັນນັ້ນເນາະ ໃສ່ພື້ນຄັບເປັນ. ສັນຍະລັກຕົວໜຶ່ງກໍຄືຫີນເດີ ເຫັນ ສັງເກດຫີນ ນີ້ ທາງເຂົາຊິລຽງຫີນຈັ່ງຊີ້ ນອກຈາກຜ້າແລ້ວກໍມີຫີນ. ສັງເກດທາງໄປ. ອີກຈຸດໜຶ່ງກໍຄືມີປ້າຍ ປ້າຍເຂົາເຈົ້າເຮັດດົນແລ້ວ ເທື່ອທີ່ເຂົາເຈົ້າຕີ ຂາດຫາຍໄປ. ເຫັນບໍ່ ທາງນີ້ຄືເລີຍເນາະ ແຕ່ວ່າເຮົາໄປທາງພີ້. ໂອ້ ຈູດໃໝ່ອີ່ຫຼີ. ຄັນເຮົາລົງຊີ້ເນາະ ເຮົາກໍຊິລົງຕາມນີ້ ລົງຕາມນີ້ ຖ້າບໍ່ວົກມານີ້ ກໍຊິໄປຕົງນັ້ນ ມັນກໍຊິໄປອີກບ້ານໜຶ່ງເດ້ ເສັ້ນທາງນີ້ເນາະ ນີ້ ຫີນນີ້ມັນເກີດຈາກ ໂອ້ ຫຼາຍລ້ານປີ ມັນຈະເປັນລາວາ ນີ້ມັນເປັນຫີນ ສັງເກດຫັ້ນຕິດໆນີ້ເນາະ. ແຕ່ວ່າທີ່ນີ້ຍັງເປັນອຸທິຍານໝົດແລ້ວເດ້ນີ້ ວັດໜ້າຈະວິດແລ້ວ ແຕ່ວ່າມັນບໍ່ມີການປົກປັກຮັກສາເທົ່າທີ່ຄວນ ກໍເລີຍເກີດສະພາບແບບນີ້. ທີ່ຈິງຢູ່ເທິງມັນຈະເປັນທີ່ວ່າແອວຄັນ ມັນກໍຈະຈົບຄລິບພຸ້ນລະ ຢູ່ໝ່ອງເສົາໄຟຟ້າພຸ້ນເນາະ. ດຽວອາຈານຊິຊູມເບິ່ງພຸ້ນ. ຈົບຄລິບພຽງເທົ່ານີ້ເນາະ.